ຮອດແລ້ວພີ່ນ້ອງ ຮ້ານເນື້ອຍ່າງເຮັງໆ. ເຮົາມາຕອນນະງານອີ່ຫຍັງ ງານແຂ່ງເຮືອເນາະ ງານແຂ່ງເຮືອ ເຮົາມາຕັ້ງແຕ່ງານແຂ່ງເຮືອພີ່ນ້ອງ. ບັດນີ້ເຮົາກະໄດ້ມາອີກແລ້ວນະ ມາເປັນທີມງານເໝືອນເດີມ ພາກັນໄປຊື້ເຄື່ອງ ນຳທີມໂດຍສາວນັກຮ້ອງ ສາວສຸປານີນະຄະພີ່ນ້ອງ. ເພິ່ນມາອີ່ມທ້ອງອີກແລ້ວ ມື້ນີ້ພາມາກິນອີກແລ້ວພີ່ນ້ອງເອີຍ. ສາວຈິວກະມີໂອກາດໄດ້ມານະຄະພີ່ນ້ອງ. ໜູວ່າໃຫ້ ໜູວ່າຊັກໃຫ້ນຳເດີ ໝູ ເອີ ໂຕຕີນນັ້ນນະ ແກະ ແກະ ເຂົາຊິແກະເສື້ອໂຊກໍດີ ແກະອອກ ຕີນລາວວ່າເຮີ້ຍ. ແລ້ວເຮົາກໍຈະໄດ້ໃສ່ເສື້ອສົງການ ໂອ້ໂຫ ແບບລາຍດອກ ລາຍດອກກຸຫຼາບແບບມານະວັນນີ້ພີ່ນ້ອງ. ຮະ ມື້ນີ້ລາຍດອກມານະຄະ ດອກກຸຫຼາບ ໂຣສ yes ຖືກຫຼືແພງ ສີແດງໄວ້ກ່ອນ. ວັນນີ້ເຮົາກໍໃສ່ສີແດງມາ M ເບິດບໍ່ເຮີ້ຍ? ດຽວເຮົາຈະໄປກິນໝູກະທະ ມີແຕ່ M ກັບ L ບໍ່? M ກັບ L L ອັນນັ້ນສີມ່ວງ ເປັນດອກທອງ ດອກອະໄລອະ? ດອກກຸຫຼາບ ຄືໝູລະ ມັນບໍ່ມີໂຕໃຫຍ່ເຮີ້ຍ. ຄຸນພໍ່ຄືຄົນລະສີ ໃສ່ມາທາງໜູ ທາງດາວ ເຫັນບໍ່ເສື້ອເຮົານະ? ໄປ ໄປເລືອກເອົາອີ່ຫຼ້າ ຊິຖ່າຍເອົານີ້ໄປ ສີມາກລູກ ຖ້າຢາກໄດ້ຕິບເຂົ້າ ເອົາມາ ເອີຍ ນາງງາມ ເຂົ້າກັນເລີຍກັບກະເປົາ ໂອ້ຍ ມັນຈະວ່າຄົນໄດ້ກະເປົາ ຢ່າລືມຕະກ້າເດີ ຖ້າຈະ ໄອ້ບາງ ໄອ້ບາງປີນມາດູຫາ ປາດ ໄອ້ບາງເພິ່ນໂຊຂົນພີ່ນ້ອງ ໂຊເອິກ ໂອ້ຍ ບໍ່ເຫັນຕິເກົາຫຼີ ເຂົາຊິເຫັນໃສ່ໝາກຕິ່ງ ຂອງສາປານີເພິ່ນນະ ເພິ່ນມັກແນວມີຂົນຫຼາຍໆ ເພິ່ນວ່າ ແມ່ນຫຍັງ ກໍດຽວນີ້ນະ ໂອ້ ກະຢ່າ ຂ້ອຍຊິພາຍ ແມ່ນຫຍັງ ໄປເລືອກເອງ ຊິໄປຖ່າຍ ມາອີກແລ້ວພີ່ນ້ອງ ແມ່ຄ້າຄົນງາມ ຊຸມເຮົາມາຕອນງານ ອັນແຂ່ງເຮືອຊານຸມານພີ່ນ້ອງເອີຍ ນີ້ ແຕ່ງໄວ້ແລ້ວແປດຊຸດ ອ່ະ ເລືອກເອົາເລີຍອີນາງ ເອົາຄົນລະຖົງ ເອົາ ຈະເອົາອະໄລ? ອັນນີ້ກິນ ກິນ ເອີ ໃສ່ແນວນັ້ນແຫຼະດາວ ປາດຂຶ້ນເນາະ ງາມເນາະ ເອີ ນີ້ກໍຍັງຄືໃສ່ ເຂົ້າ ເຂົ້າກັບສີຜິວແທ້ ມາປີ ຄົນເລືອກຊື້ກໍຈະແມ່ນຊື້ເປັນຊື້ງາມແທ້ໆ ຫິວ ເອົາ ກັບຜູ້ສາວ ນ້ອງດາວກໍຍັງບໍ່ໄດ້ມີຜົວ ແລ້ວ ເລືອກເອົາເລີຍເດີຄ່ະລູກຄ້າ ໂອ້ຍ ແມ່ເຂົ້າກ້ອງຕົວນີ້ກໍຄືໜຸ່ມເບິດ ອັນນີ້ກໍງາມ ຂອບຄຸນຄ່ະ ເລືອກໄດ້ເລີຍລູກຄ້າ ເລືອກໄດ້ເລີຍຄ່ະ ຢາກໄດ້ແບບໃດເລືອກເອົາເລີຍ ຖ້າວ່າມາເປັນແມ່ຄ້າໄວ ບັງກ້ອງຊັດ ເອົາ ບໍ່ໄດ້ບັງຄ່ະ ເຫັນຢູ່ ມື້ນີ້ເຮົາມາລາຍດອກສີແດງພີ່ນ້ອງ ດອກຊາກຸຣະ ດອກກຸຫຼາບ ເລືອກໄວໆລູກ ຫິວ ຫິວເຂົ້າພີ່ນ້ອງ ເພາະຍັງບໍ່ໄດ້ກິນເຂົ້າເຊົ້າ ຫາງທ້ອງມາກິນໝູກະທະ ບໍ່ໄດ້ພາກັນກິນເຂົ້າເຊົ້າ ມັກອັນໃດກໍຫຍິບເອົາເຍີະໆ ມາ ເອີ ເອີ ກຸ້ງໄຂ່ນະຄະພີ່ນ້ອງ ກຸ້ງ ຫາມຸມແດ່ເດີພີ່ຄະ ຫາມຸມທີ່ມັນແຈ້ງໆແດ່ ເອົາປາແດ່ເດີນາງ ກິນປາຫຼາຍໆ ຈະໄດ້ສະຫຼາດລາວນະ ຈັ່ງບໍ່ໄດ້ຖືກເຂົາຕົວະເນາະ. ຕອນນີ້ເຮົາກຳລັງຍ່າງພີ່ນ້ອງ ປ້າດ ຕິແສບຕາເດ້ ບັດນີ້ແສບຕາເດ້ ໂດຍ ແສບຕາ ແສບແນວໃດ? ແສບຕາ ແສບທີ່ແຫຼະ ນັ້ນລາວບໍ່ໄດ້ຍິນ ຮອດລູກຮອດຫຼານ ຮອດລູກຮອດຫຼານ ເຈົ້ານະ ຈັກໃຜແລ້ວ ໄອ້ເຕ້ຍວ່າຄິດຮອດລູກຊາຍ ກິນຜູ້ດຽວ ຄິດຮອດລູກ ຄິດຮອດຫັ້ນແຫຼະເນາະ ຄິດຮອດເອົາເມືອຊຸດໜຶ່ງ ຫາກຜົວນະບໍ່ເຄີຍມີໃນສະໝອງດອກວ່າຊັ້ນ. ບໍ່ຄືຄູ່ນີ້ໄດ໋ພີ່ນ້ອງເອີຍ ເນຍ ຄູ່ເນຍ ເນຍ. ມີແຕ່ສີແດງມື້ນີ້ ເດ້ ນ້ຳມັນກໍເອົາໃນສາມຊັ້ນ. ນັ່ງວ່າ ເບິ່ງໄປເຈົ້ານີ້ ແຄ່ຊິເລີ່ມຕໍ່ໄປ ບໍ່ ທາງຝັ່ງລາວຄືແຕກໃສ່ກັນຕອນນັ້ນ ໃສ່ກັບພຶດສະພານະ ສົງການແລ້ວພຸ້ນນະ. ວັນທີເທົ່າໃດກະ 17 ມີໝໍລຳບໍ່? ກ່ອນອື່ນເຮົາກໍຕ້ອງໄປເບິ່ງເອລາວັນວັນທີ 29 ລືມມາຖ່າຍອັນ ເຮົາໄດ້ຊິໄດ້ເບິ່ງນຳໝູ່ຊະ ໝໍລຳ. ເຈົ້າຊິໄປໃສ? ອ້າວ ເວົ້າຢູ່ງານ ມານຳກັນໄດ້ແຕ່ເຊົ້າ ງານບ້ານຫົວໜ້າເດ້. ເຮົາກໍຖ້າເບິ່ງຢູ່ບ້ານເຮົາ ເພາະວ່າບໍ່ໄດ້ຢູ່ຮອດກາງຄືນ. ເຮົາຊິຂີ່ລົດຈັກໄປ ແລ້ວຄ່ຳເຮົາກໍມາ ເຮົາພາລູກເດ້. ຖ່າຍຮູບເນາະ. ບໍ່ ຖ່າຍຄລິບ. ຄືຊິແມ່ນອີ່ມແລ້ວເນາະ ໄອ້ບານນັ່ງສະໝ້ອຍຢູ່. ອັນນີ້ຜັດເປື່ອຍ. ຢ່າກິນຫຼາຍເດີໄອ້ບານ ຈັກໜ້ອຍພຸງຊິອອກ. ນ້ອງໄຜ່ນີ້ກິນຫຼາຍໆ ແລ້ວພຸງບໍ່ມີອອກຈັກເທື່ອນີ້ນະ. ອອກແລ້ວເດ້. ອອກແລ້ວ. ປ່ອງໜ້ອຍໜຶ່ງພໍດີ. ນີ້ເດ້ ໃສ່ປິ່ນມາດູດາວ. ອອກແລ້ວ. ໂອ້ ເຮັດອຸຍລຸຍຢູ່ບາດນີ້. ນ້ອງດາວຄືບໍ່ມີທ້ອງວ່າ. ຊ່ວງນີ້ຫຸ່ນດີຢູ່ໃດ໋. ໄອ້ບາງກໍກິນເຍີະໆ ໄອ້ບາງ. ຫຼາຍເມຍຫຼາຍບໍ່ຈັກ ມັນໂມງນະ. ເອີ ພໍ່ບໍ່ດາວ ລາວເປັນຄົນແນວໃດກັນແທ້? ມື້ໃດ? ສອງສາມມື້ເລີຍ. ມື້ວານນີ້ ສອງສາມມື້ໄດ້ເທີ. ເອົາ ເຫັນຄລິບສອງສາມມື້ ວ່າ ແຕ່ຕອນມື້ ຕອນຄ່ຳ ຕອນເດິກ ຕອນໜຶ່ງ ຕີ 2. ແຊບບໍ່? ແຊບ. ໝູກະທະຈະຢຽວຢາທຸກຢ່າງ. ກິນເຂົ້າບໍ່ແຊບເດ້ບໍ່? ກິນເຂົ້າບໍ່ແຊບ ຫາກເບິດສອງຊຸດສາມຊຸດ. ສາມີເພິ່ນກັບພີ່ນ້ອງ ເວົ້າເຍີະ ເອີຍເຍີະ. ຕວດນະເນາະ ໃຜກໍລັກມື ລັກມືເລີຍ. ໄມ່ ເກັ່ງໝູ່ກໍເວົ້າບໍ່ໄດ້ເພິ່ນເດ້. ກິນໄອສະຄຣີມ ໄດ້ຄົນລະອັນ. ມາເດີພີ່ນ້ອງ. ກິນໄດ້ໄໝເຮີ້ຍ? ອ້ວນ ມັນອ້ວນມື້ດຽວໂລດ. ເອີ ໃຫ້ມັນອ້ວນມື້ດຽວ ມາເລຍລະລວກພຸ້ນນະ. ເອົາກິນໄອຕິມເພິ່ນ. ນີ້ແຫຼະ ໃຫ້ຮອດກ່ອນ. ລົດນ້ຳແລ່ນນຳກົ້ນ ມາເຮີ້ຍ ໃຜບໍ່ລ້າງລົດ. ລົດຫຍັງອັນນີ້ນະ? ພີ່ນ້ອງມາບ້ານເພິ່ນບໍ່ຄືບ້ານເຮົາເດີ ມີແຕ່ລົດ. ບ້ານເຮົາໃຜບໍ່ໄດ້ມີລົດ. ຢູ່ ຊາວຊິວຢູ່ນາບໍ່ໄດ້ເຫັນລົດຜ່ານຈັກຄັນນະພີ່ນ້ອງ. ເຮີ້ຍ ນັ່ງຢູ່ນາບໍ່ໄດ້ມີລົດຜ່ານຈັກຄັນ. ແລ້ວມັນ ອັນນີ້ຮອດຢາກໄລ່. ແກະດູເຮີ້ຍ. ເຮີ້ຍ ໂຕບໍ່ແກະວະ? ໂຕກໍເອົາຂອງເອງ ເອງແກະແລ້ວ. ຖອນເຂົ້າໃໝ່ບໍ່ກິນເທົ່ານັ້ນແຫຼະ. ຄືວ່າເຫັນເຕັມໂຕຢູ່. ເບິດນີ້ລະ ເບິດ. ອ້າວ ບໍ່ມີລາບສຸກ ເຕັມໂຕກໍມັນເບິດແລ້ວ ມັນຈົນແຫ້ງ ເກັບໄປແລ້ວ. ລາບສຸກນະບໍ່ຫຼາຍ ເຂົາບໍ່ເບື່ອ ມີລາບດິບ ມີແຕ່ພວກ ມີແຕ່ພວກມັກດິບເພີ້. ໄດ້ຍິນບໍ່? ເຂົາເຈົ້າບໍ່ຄວນ ມີແຕ່ພວກຈູງມັນລະເຂົາ. ຜູ້ຈ້ອຍກໍເບິດລະຕົວະ. ຕອນຈ້ອຍລະບໍ່ເຄິ່ງໜຶ່ງ ແຕ່ວ່າຄົນໂຕໜຶ່ງ.